ໂອເຄ ສະບາຍດີເພື່ອນໆບາງຄົນທີ່ວ່າເຂົ້າມາຮັບຊົມຄລິບນີ້ເນາະ. ເຊິ່ງໃນຄລິບນີ້ຂ້ອຍກໍມີເວັບໄຊໃໝ່ທີ່ກຳລັງມາແຮງໃນຕອນນີ້ເນາະ ຊື່ວ່າ XEX ເນາະທຸກຄົນເນາະ. ຕົວຫຍໍ້ຂອງມັນ XEX ເນາະທຸກຄົນເນາະ. ເຊິ່ງໃນເວັບນີ້ຂ້ອຍກໍໄດ້ສຶກສາມາໄລຍະໜຶ່ງ ແລ້ວຂ້ອຍກໍລອງເຕີມເງິນເຂົ້າມາແລ້ວເນາະ 10 USDT ແລ້ວກໍລອງປະໄວ້ໃນລະບົບປະມານ 3-4 ມື້ແລ້ວເນາະ ກໍພໍເຂົ້າໃຈວ່າລາຍໄດ້ມັນເຂົ້າມາຈັ່ງໃດ ແລ້ວກໍມັນເປັນມາຈັ່ງໃດ ແລ້ວກໍເປີເຊັນມັນຄິດໄລ່ຈັ່ງໃດເນາະ ກໍພໍເຂົ້າໃຈແລ້ວເນາະ. ຈຶ່ງຕັດສິນໃຈທີ່ວ່າຈະເອົາອອກມາຣີວິວ ແລ້ວກໍແນະນຳໃຫ້ທຸກຄົນທີ່ວ່າເດີນຢູ່ສາຍນີ້ເຂົ້າມາສຶກສານຳກັນ. ເຊິ່ງເຂົ້າມາໜ້າຕ່າງຫຼັກໆກໍຈະມີປະມານນີ້ເນາະ. ສຳລັບໃຜທີ່ວ່າມັນເປັນພາສາອັງກິດເນາະ ກໍສາມາດເຂົ້າມາປ່ຽນໄດ້ຢູ່ບົນຜູ້ໃຊ້ນີ້ ແລ້ວກໍໃຫ້ທຸກຄົນເຂົ້າມາປ່ຽນຢູ່ບົນພາສາເນາະ. ມັນສາມາດຮອງຮັບພາສາລາວ ແລະ ພາສາອັງກິດໄດ້ເນາະ. ແລ້ວອີກຢ່າງໜຶ່ງທີ່ວ່າທຸກຄົນຕ້ອງຮູ້ກ່ຽວກັບທີ່ວ່າຈະມາຫຼິ້ນເວັບນີ້ ກໍຄືເວັບນີ້ມັນຈະໃຫ້ຢືນຢັນຕົວຕົນເລີຍເນາະທຸກຄົນເນາະ. ອາດຈະເປັນດ້ວຍພາສປອດ, ບັດປະຈຳໂຕ ຫຼືວ່າໃບຂັບຂີ່ກໍແລ້ວແຕ່ເນາະ, ແຕ່ວ່າມັນຕ້ອງຢືນຢັນຕົວຕົນ. ແລ້ວເຂົ້າມາໜ້າຕ່າງຫຼັກໆ ມັນກໍຈະມີປະມານນີ້ເນາະ, ຄືວ່າໜ້າຫຼັກ ແລ້ວກໍ ETF ແລ້ວກໍສັນຍາ ແລ້ວກໍຕິດຕາມສັ່ງຊື້ຊັບສິນເນາະ. ເຊິ່ງໜ້າທຳອິດຂ້ອຍ ໜ້າຕ່າງກໍເລື່ອນເບິ່ງເນາະ ຈະເປັນກ່ຽວກັບພວກຄຣິບໂຕອີ່ຫຍັງກໍແລ້ວແຕ່ເນາະ, ອາດຈະເອົາໄປເທຣດບໍ ຫຼືວ່າຫຍັງກໍ ທີ່ວ່າທຸກຄົນອາດຈະເຄີຍຄຸ້ນໜ້າຄຸ້ນຕາກັບໜ້າຕ່າງແບບນີ້ເນາະ. ດຽວຂ້ອຍຈະມາຣີວິວໃນສ່ວນຂອງໜ້າຫຼັກທຳອິດຂຶ້ນໄປເນາະ. ການຖອນເງິນເນາະ, ການຖອນເງິນທຸກຄົນຈະເຂົ້າໃຈເລີຍເນາະ. ສຳລັບໃນການຖອນເງິນເນາະ, ຖອນເງິນແມ່ນຕ້ອງຖອນເປັນ USDT ເນາະ TRC20 ເທົ່ານັ້ນເນາະ. ສຳລັບໃນການຖອນແມ່ນເສຍຢູ່ທີ່ 15% ແລ້ວກ່ອນທີ່ວ່າຈະຖອນກໍຕ້ອງໄດ້ຢືນຢັນຕົວຕົນທີ່ຂ້ອຍວ່າເບື້ອງຕົ້ນເນາະ. ແລ້ວບາດນີ້ສະຫວັດດີການ, ສະຫວັດດີການບ່ອນນີ້ແມ່ນບ່ອນລວມຂອງເງິນເດືອນເນາະ, ກະເປົາເງິນເດືອນ ຫຼືວ່າກະເປົາຄ່າແນະນຳທີ່ວ່າເຮົາແນະນຳໝູ່ຄູ່ໄດ້ ມັນຈະມາລວມນີ້ກ່ອນ. ຫຼັງຈາກນັ້ນເຮົາສາມາດເອົາອອກໄປ ຫຼັງຈາກນັ້ນເຮົາສາມາດເອົາອອກໄດ້ກໍເມື່ອວັນທີ 15 ກັບວັນທີ 1 ເນາະທຸກຄົນເນາະ, ທີ່ວ່າເຮົາສາມາດເອົາອອກໄດ້ແລ້ວກໍຖອນໄດ້ເນາະ. ເຊິ່ງໃນການຖອນກໍຕ້ອງເສຍຢູ່ທີ່ 15% ເນາະ ໃນການຖອນອອກໄປ Wallet Binance Trust Wallet ຫຍັງກໍແລ້ວແຕ່ເນາະ. ແລ້ວບາດນີ້ສູນບໍລິການນີ້ກໍເປັນການຕິດຕໍ່ສູນບໍລິການທົ່ວໄປແລ້ວເນາະ, ກໍມີປະມານນີ້ເນາະ. ສຳລັບການເພີ່ມເງິນແມ່ນການເຕີມເງິນແຫຼະເນາະທຸກຄົນເນາະ, ແຕ່ວ່າມັນຈະບໍ່ຂຽນວ່າເພີ່ມຊື່ໆເນາະ. ເພີ່ມຫຼືວ່າເຕີມກໍແນະນຳໃຫ້ເປັນ USDT TRC20 ຄືເກົ່າເນາະ, ເພາະວ່າລະບົບມັນມີໃຫ້ແຕ່ສ່ຳນີ້ເນາະ. ເປັນການໜ້າຕ່າງປະມານນີ້ເນາະ. ການເຊີນເພື່ອນກໍມີ QR ມີລິ້ງທົ່ວໄປເນາະ. ຕົວແທນເຮົາສາມາດກວດສອບໄດ້ວ່າລະດັບ 1 ລະດັບ 2 ວ່າມີໃຜແດ່ ໃຊ້ລະຫັດອີເມວຫຍັງໃນການສະໝັກເນາະ. ແລ້ວບາດນີ້ເນາະ ບ່ອນຂາວໆນີ້ນະ ໃຫ້ທຸກຄົນກົດເຂົ້າໄປ ມັນຈະມີ ຖ້າວ່າເຮົາມີລູກທີມບໍ ມີຫຍັງຕ່າງໆ ມີກິດຈະກຳຫຍັງຕ່າງໆ ເຮົາສາມາດກົດສະຫຼາກຕົງນີ້ໄດ້ເນາະ. ເຄື່ອງຂ້ອຍນີ້ ສົມມຸດວ່າມີລູກທີມຂຶ້ນມາປຶບນີ້ ມັນໃຫ້ກົດນີ້ ເຮົາຈະໄດ້ 0.1 ຫຼືວ່າ 0.2 ອີ່ຫຍັງກໍແລ້ວແຕ່ເນາະ, ເປັນກິດຈະກຳທີ່ວ່າມັນສ້າງຂຶ້ນມາຊື່ໆເນາະ. ໜ້າທີສອງ ໜ້າຂອງ ETF ເນາະ ກໍເປັນໜ້າຕ່າງຂອງການຊື້ ຫຼືວ່າການອັບ VIP ເນາະ ຫຼືວ່າການ VIP ຫັ້ນແຫຼະ. ຖ້າວ່າເປັນຄຳສັບທົ່ວໄປທີ່ວ່ານັກລົງທຶນເຂົາຈະຮູ້ດີ ເຂົ້າໃຈງ່າຍ ກໍເປັນ VIP ເນາະ. ຄືມັນຈະເລີ່ມຕົ້ນໄດ້ຢູ່ທີ່ 10 ຫຼຽນ ແລ້ວກໍ 30 70 120 300 600 ເນາະທຸກຄົນເນາະ. ສຳລັບໃນສ່ວນຂອງເປີເຊັນມັນຄ່ອນຂ້າງຈະສູງເນາະ, ກໍຄືຢູ່ທີ່ 5.7% ຂຶ້ນໄປເນາະທຸກຄົນເນາະ, 5.7 ຂຶ້ນໄປ 5.7% ຕໍ່ມື້ເດີ. ຄືຂ້ອຍເຕີມນີ້ນະ ຂ້ອຍເຕີມເຂົ້າມາ 10 ຫຼຽນເນາະ ID ນີ້ນະ ຂ້ອຍມີລາຍໄດ້ຢູ່ທີ່ມື້ລະ 0.57 ເດີ ເກືອບ 0.6 ເນາະ ເກືອບ 0.6 ຂະໜາດພຽງແຕ່ 10 ຫຼຽນເດ້ເນາະ ID ນີ້ນະ ຂ້ອຍຈະໃຫ້ເບິ່ງ ກໍຄືຈຸດນີ້ເນາະ ກໍຄືຈຸດນີ້ ອັນນີ້ເນາະ 0.57 ໃນລາງວັນ USDT ເນາະ. ສຳລັບລາງວັນ ຫຼືວ່າລາຍໄດ້ແມ່ນມັນຈະເຂົ້າເນາະ, ສົມມຸດວ່າເຮົາເຕີມມື້ນີ້ເວລາ 12 ໂມງ 00 ມັນກໍຈະເຂົ້າເວລາ 12 ໂມງ 00 ຂອງມື້ນີ້ຄືກັນ. ເອີ້ນວ່າຄົບຮອບ 24 ຊົ່ວໂມງ ມັນຈະເຂົ້າບາດໜຶ່ງ ກໍຄືເຂົ້າຕາມເປີເຊັນທີ່ວ່າເຮົາໄດ້ເນາະ. ແຕ່ມັນຈະຂຽນຢູ່ໃນລະບົບກໍຄື 11.5 ເນາະ, ອັນນີ້ກໍເຂົ້າໃຈຜິດເນາະ, ຕອນຂ້ອຍເຂົ້າມາທຳອິດຂ້ອຍກໍງົງຄືກັນວ່າມັນໃສ່ 11.5 ແຕ່ວ່າມັນຈ່າຍຄືບໍ່ຮອດຫັ້ນນະ. 11.5 ກໍຄືເຂົາເຈົ້າຈະວ່າມັນໃຫ້ມາ 11.5 ເນາະ, ແຕ່ວ່າມັນຈະເອົາໄປເທຣດຫັ້ນນະ, ມັນຈະເອົາໄປແບ່ງໃຫ້ລະບົບເຄິ່ງໜຶ່ງ ຫຼືວ່າ 50% ເນາະ, ແລະເຫຼືອນັ້ນ 50 ມັນຈະມາໃຫ້ເຮົາເນາະ, ເອີ້ນວ່າແບ່ງກັນ 50-50 ເນາະ. ສົມມຸດວ່າ 11% ນີ້ຫານສອງກໍໄດ້ປະມານ 5.7 ເອົາເນາະ ປະມານນີ້ ໃຫ້ລະບົບ 5.7 ໃຫ້ເຮົາ 5.7 ເນາະ. ອັນນີ້ສຳລັບການອັບ VIP ແມ່ນເຮົາຈະບໍ່ສາມາດອັບແບບຕໍ່ເນື່ອງກັນໄດ້ເນາະ. ສົມມຸດວ່າທຸກຄົນຊື້ VIP ໜຶ່ງແລ້ວນະ ຫຼືວ່າຊື້ຫ້ອງທີໜຶ່ງໄດ້ແລ້ວ ມັນຈະຂຶ້ນມາຢູ່ນີ້ເນາະ, ມັນຈະຂຶ້ນມາເປັນແບບນີ້ເນາະ. ຖ້າວ່າເຮົາຊື້ອີກ ມັນກໍຈະລຽນກັນຢູ່ນີ້, ແຕ່ວ່າລາຍໄດ້ມັນຈະຈ່າຍຂອງໃຜຂອງມັນ, ກໍຄືສົມມຸດວ່າໂຕນີ້ຊື້ເວລາ 12 ໂມງ ມັນກໍຈະຈ່າຍເວລາ 12 ໂມງ. ສົມມຸດໂຕຕໍ່ໄປຊື້ປະມານ 7 ໂມງແລງ ມັນກໍຈະເຂົ້າປະມານ 7 ໂມງແລງເນາະ. ກໍປະມານນີ້ສຳລັບ ລາຍໄດ້ເນາະ, ລາຍໄດ້ຫຼັກໆທີ່ວ່າເຮົາຈະໄດ້ທຸກມື້ກໍປະມານນີ້ເນາະ. ແລ້ວບັດນີ້ສັນຍາກໍໜ້າຕ່າງປະມານນີ້ເນາະ, ຫຼາຍຄົນອາດຈະຄຸ້ນໜ້າຄຸ້ນຕາວ່າໜ້າຕ່າງແບບຊີ້ມັນເປັນຈັ່ງໃດເນາະ. ກໍຜ່ານໄປເນາະ. ອັນນີ້ຕິດຕາມຂ້ອຍກໍຍັງບໍ່ເຂົ້າໃຈດີ, ແຕ່ວ່າມັນບໍ່ກ່ຽວອີ່ຫຍັງກັບການລົງທຶນຂອງເຮົາເນາະ, ອາດຈະເປັນຍອດທີ່ວ່າສູງບໍ ອີ່ຫຍັງ ຂ້ອຍກໍຍັງບໍ່ໄດ້ສຶກສາເບິ່ງເນາະ. ຖ້າວ່າຂ້ອຍເຂົ້າໃຈແລ້ວ ຂ້ອຍຈະມາອັບເດດໃຫ້ເບິ່ງເນາະ. ແລ້ວບັດນີ້ຊັບສິນ, ຊັບສິນກໍໜ້າຕ່າງກໍປະມານນີ້ເນາະ, ຈະມີໜ້າຕ່າງເຕີມເງິນ, ຖອນເງິນ ແລ້ວກໍເບິ່ງໃບບິນເນາະ. ໃບບິນກໍຄືທຸກໆລາຍການເນາະ ກ່ຽວກັບເງິນເຂົ້າເງິນອອກ ມັນຈະຢູ່ໃນບ່ອນຂອງໃບບິນເນາະ. ສ່ວນຖອນເງິນ, ຖອນເງິນກໍຕ້ອງໄດ້ໄປ KYC ຄືຂ້ອຍວ່າທຳອິດເນາະ, ແຕ່ສຳລັບຄລິບ KYC ມັນຂ້ອຍຈະເຮັດແຍກອີກຕ່າງຫາກເນາະ. KYC ກໍຕ້ອງໄດ້ຢືນຢັນຕົວຕົນເນາະ, ສຳລັບໃຜທີ່ວ່າຍອມຮັບໄດ້ກໍເຂົ້າມາຫຼິ້ນເນາະ. ໂອເຄເນາະ, ສຳລັບໃນສ່ວນຂອງການແນະນຳເບື້ອງຕົ້ນກໍຈະມີປະມານນີ້ເນາະ, ສຳລັບ XEX ເນາະ. ສຳລັບໃຜທີ່ວ່າສົນໃຈເນາະ ກໍສະແກນ QR code ທີ່ວ່າຂຶ້ນຢູ່ເທິງໜ້າຈໍຕອນນີ້ເນາະ, ຫຼືວ່າເຂົ້າໄປເອົາລິງຢູ່ໃນໃຕ້ຄລິບນີ້ກໍໄດ້ເນາະ. ສຳລັບໃຜທີ່ວ່າສົນໃຈເນາະ, ກໍສຳລັບເປີເຊັນກໍວ່າສູງແລ້ວເນາະ, 5.7% ກໍໜ້ອຍເວັບທີ່ວ່າຈະໃຫ້ໄດ້, ແຕ່ຂ້ອຍກໍຄິດວ່າເວັບແບບຊີ້ມັນໜ້າຈະຢູ່ດົນໄປໄລຍະໜຶ່ງຫັ້ນແຫຼະເນາະ, ມັນຈະອາດຈະບໍ່ປິດໄວຈົນເກີນໄປເນາະ, ເພາະວ່າອີກຢ່າງກໍກຳລັງເປັນກະແສເນາະ, ຄົນຫຼິ້ນກໍກຳລັງບໍ່ຫຼາຍປານໃດເນາະ. ໃນການຖອນເງິນນະ ກໍຖອນໄວແນ່ເນາະທຸກຄົນເນາະ, ຕາມທີ່ຂ້ອຍເຄີຍຖອນມາກໍໄວເນາະ. ເຕີມເງິນກໍສະດວກສະບາຍເນາະ, ໃຜທີ່ວ່າບໍ່ມີກະເປົາຄຣິບໂຕອີ່ຫຍັງກໍແລ້ວແຕ່ເນາະ, ສາມາດເຕີມຖອນຜູ້ທີ່ວ່າເຂົາເຈົ້າຮັບຊື້ຂາຍຫຼຽນເນາະ ຫຼືວ່າເຕີມຖອນຜ່ານຂ້ອຍອີ່ຫຍັງກໍສະດວກສະບາຍຫຼາຍເນາະ. ນີ້ມັນຈະບໍ່ຈຳກັດແຮງເນາະ, ມັນຈະບໍ່ຈຳກັດວ່າເຮົາກະເປົາໂຕນັ້ນໂຕນີ້ໄປຜູກໃສ່ນະ, ມັນກະສະດວກອີກຢ່າງໜຶ່ງເນາະ. ສຳລັບເຮົາຖອນຜ່ານຜູ້ແນະນຳ ຫຼືວ່າຖອນຜ່ານຜູ້ທີ່ວ່າຮັບເຕີມຖອນອີ່ຫຍັງກະໄວຢູ່ເນາະ. ໂອເຄເນາະ, ສຳລັບການຣີວິວເບື້ອງຕົ້ນກໍຈະມີປະມານນີ້ເນາະ. ສຳລັບໃຜທີ່ວ່າສົນໃຈໃນສ່ວນຂອງວິທີການສະໝັກ ວ່າສະໝັກຈັ່ງໃດ ເຮັດຈັ່ງໃດ ສະໝັກດ້ວຍເບີບໍ ສະໝັກດ້ວຍອີເມວ ເຮົາກໍໄປເບິ່ງກັນເລີຍເນາະ. ໂອເຄ ໂອເຄເນາະ, ສຳລັບການສະໝັກແມ່ນເວລາທີ່ຄົນກົດລິງເຂົ້າມາເນາະ, ທຸກຄົນຈະເຫັນໜ້າຕ່າງປະມານນີ້. ແນະນຳໃຫ້ທຸກຄົນສະໝັກຜ່ານອີເມວເລີຍເດີເນາະ, ມັນຈະງ່າຍກວ່າ. ກໍຄືກົດເຂົ້າໄປອີເມວ ແລ້ວໃຫ້ທຸກຄົນໃສ່ອີເມວເນາະ, ເປັນອີເມວແທ້ໆແຫຼະ ທີ່ວ່າຢູ່ໃນໂທລະສັບທີ່ວ່າຮອງຮັບລະຫັດຜ່ານໄດ້. ແລ້ວກໍທຸກຄົນໃສ່ລະຫັດຜ່ານ, ລະຫັດຜ່ານແມ່ນ 1 2 3, ລະຫັດຜ່ານສາມຫ້ອງນີ້ແມ່ນທຸກຄົນໃສ່ຄືກັນເລີຍເດີ ເພື່ອມັນງ່າຍເນາະ, ເວລາເຂົ້າສູ່ລະບົບກັບລະຫັດຖອນເງິນກໍຕົວດຽວກັນເລີຍເນາະ, ມັນຈະງ່າຍກວ່າ. ບາດນີ້ລະຫັດຢືນຢັນເນາະ, ລະຫັດຢືນຢັນຕົວນີ້ແມ່ນທຸກຄົນກົດສົ່ງເນາະ, ແລ້ວມັນຈະສົ່ງໄປທາງອີເມວຂອງທຸກຄົນເດີເນາະ. ມັນມີບາງຄົນທີ່ວ່າສົ່ງໄປແລ້ວມັນບໍ່ເຫັນຫັ້ນນະເນາະ, ດຽວຂ້ອຍຈະເຂົ້າໄປເບິ່ງວ່າມັນຢູ່ໃສເນາະ. ເວລາເຂົ້າມາໃນອີເມວ ໜ້າຕ່າງກໍຈະມີປະມານນີ້ເນາະ, ມີການແຈ້ງເຕືອນນູ້ນນີ້ນັ້ນແຫຼະ. ແຕ່ວ່າອີເມວທີ່ວ່າເຮົາສະໝັກ XEX ນີ້ພັດບໍ່ເຫັນເນາະ, ໃຫ້ທຸກຄົນກົດຄຳວ່າບ່ອນສາມຂີດນີ້ປຶບເຂົ້າມາ, ແລ້ວທຸກຄົນເລື່ອນຂຶ້ນ ມັນຈະເຫັນວ່າຈົດໝາຍຂະຫຍະເນາະ ຫຼືວ່າຂໍ້ຄວາມຂະຫຍະເນາະ, ໃຫ້ທຸກຄົນກົດປຶບເຂົ້າໄປ ແລ້ວມັນຈະເຫັນຢູ່ນີ້ເນາະ. ໃຫ້ທຸກຄົນເອົາໄປໃສ່ເນາະ. ອັນນີ້ຂ້ອຍຍົກຕົວຢ່າງໃຫ້ເບິ່ງຊື່ໆເນາະທຸກຄົນເນາະ. ເວລາທີ່ວ່າທຸກຄົນສະໝັກແທ້ ກໍທຸກຄົນກົດສົ່ງ ແລ້ວມັນຈະເດ້ງເຂົ້ານີ້ ແລ້ວທຸກຄົນກົດຄັດລອກເອົາຕົວນີ້ເນາະ, ເປັນຕົວເລກຫົກຕົວເລກ. ເອົາມາແລ້ວທຸກຄົນເອົາມາວາງໃສ່ນີ້ເນາະ. ຫຼັງຈາກນັ້ນທຸກຄົນໃສ່ລະຫັດແຄປຊາຕົວນີ້ເອົາມາໃສ່ນີ້. ຫຼັງຈາກນັ້ນກົດລົງທະບຽນເຂົ້າໄປເລີຍ. ກົດລົງທະບຽນປຶບ ມັນຈະຂຶ້ນມາໜ້າຕ່າງແບບນີ້ເນາະ. ຖ້າວ່າທຸກຄົນມັນເປັນພາສາອັງກິດ ກໍໃຫ້ທຸກຄົນເຂົ້າໄປປ່ຽນບ່ອນຄືຂ້ອຍວ່າເນາະ, ບ່ອນນີ້ ແລ້ວກະພາສາບ່ອນນີ້. ແຕ່ສຳລັບດາວໂຫຼດແອັບຫຍັງຕ່າງໆ ແມ່ນບໍ່ແນະນຳໃຫ້ໂຫຼດເນາະ, ແນະນຳເຂົ້າຜ່ານເວັບໄຊເອົາຈະງ່າຍກວ່າ. ໂອເຄເນາະ, ສຳລັບຄລິບນີ້ກໍຈະຂໍຈົບປະມານນີ້ເນາະ. ສຳລັບໃຜທີ່ວ່າສົນໃຈກໍລອງເຂົ້າມາສຶກສານຳກັນເບິ່ງເນາະ. ອັນນີ້ແມ່ນຄລິບທີ່ວ່າຂ້ອຍແນະນຳເບື້ອງຕົ້ນໃຫ້. ສຳລັບໃຜທີ່ວ່າບໍ່ເຂົ້າໃຈຈຸດໃດກໍທັກມາຖາມຂ້ອຍໄດ້ສ່ວນໂຕເນາະ. EP ຕໍ່ໄປ ຫຼືວ່າໃນຄລິບຕໍ່ໄປ ຂ້ອຍຈະເຮັດກ່ຽວກັບວິທີການເຕີມເງິນ, ການ KYC ເນາະ, ການຖອນເງິນເນາະ. ກໍຝາກໃຫ້ທຸກຄົນກົດຕິດຕາມໄວ້ເນາະ ເພື່ອທີ່ວ່າຂ້ອຍອັບຄລິບລົງ ທຸກຄົນຈະໄດ້ເຫັນເລີຍເນາະ. ໂອເຄ ຂໍຂອບໃຈ.